ເຄ ສະບາຍດີເນາະ ຄືຄລິບວິດີໂອນີ້ແມ່ນອາຈານຈະມາແກ້ຕໍ່ເນາະ ບົດເສັງທຶນເມັດປີ 2021 ຄືຈະມາແກ້ຂໍ້ທີ່ສຸດທ້າຍເນາະ ກໍຄືຂໍ້ 3 ໃຫຍ່ນີ້ເນາະ ຊຶ່ງຂໍ້ 3 ໃຫຍ່ນີ້ອາຈານກໍແກ້ໄປແລ້ວເນາະ ໃນມື້ກ່ອນເນາະທີ່ເຮົາຮຽນເນາະ ແຕ່ວ່າວິດີໂອ ອາຈານລືມບັນທຶກວິດີໂອເນາະ ຖືວ່າບໍ່ມີວິດີໂອເນາະ ອາຈານກໍເລີຍມາແກ້ ອາຈານກໍເລີຍມາອະທິບາຍຄືນເນາະ ເພື່ອໃຫ້ເກັບເປັນວິດີໂອໄວ້ໃຫ້ນ້ອງໆທີ່ມາເບິ່ງຍ້ອນຫຼັງເນາະ ເພື່ອໃຫ້ເຂົ້າໃຈເນາະ ນະ ເພາະອາຈານກໍເຊບເປັນໄຟລ໌ PDF ເນາະ ກໍຈະເປັນປຶ້ມເນາະ ນະ ແລ້ວກໍຊິໄດ້ສົ່ງໃຫ້ທຸກຄົນແຫຼະ. ຖ້ານ້ອງໃດເຂົ້າໃຈເບິ່ງວິທີແກ້ກໍເຂົ້າໃຈເນາະ, ຖ້ານ້ອງໃດເບິ່ງແລ້ວບໍ່ເຂົ້າໃຈກໍມາເບິ່ງວິດີໂອຍ້ອນຫຼັງເນາະ ນະ. ຊຶ່ງອາຈານກໍແກ້ໄປໃນມື້ນັ້ນແລ້ວເນາະ, ພຽງແຕ່ອາຈານຈະມາອັບເປັນວິດີໂອອະທິບາຍຄືນເນາະ. ເອົາ ເຮົາຈະມາຕໍ່ເລີຍເນາະ, ຊຶ່ງຂໍ້ 3 ນີ້ ກໍຈະເປັນສັງຄະນິດເນາະ ເດີ. ເພິ່ນວ່າໃຫ້ຕຳລາ Vn ເທົ່າກັບ n ກຳລັງ 2 ບວກ 1 ຄູນໃຫ້ສັງຄະນິດຄອບແຕ່ 0 ຫາ ປີ ເນາະ ຂອງ e ກຳລັງລົບ n x ຄູນ sin x dx. ຂໍ້ທີ 1 ເນາະ ເພິ່ນວ່າໃຫ້ເຮົາຄິດໄລ່ V1 ນະ. ຂໍ້ທີ 2 ເພິ່ນໃຫ້ເຮົາຄິດໄລ່ຂອບເຂດ n ເຂົ້າຫາ R 2 ໄຂຂອງ Vn. ຂໍ້ທີ 3 ໃຫ້ເຮົາຄິດໄລ່ຜົນບວກຕັ້ງແຕ່ ເອົາງ່າຍໆຄືຜົນບວກບໍ່ສິ້ນສຸດເນາະ ຕັ້ງແຕ່ k ເທົ່າ 1 ຫາ R 2 ໄຂ ຂອງ Vk ລົບໃຫ້ L ເນາະ, L ກໍຄືຕົວທີ່ເຮົາໄລ່ໃສ່ເທິງນີ້ແຫຼະເນາະ. ເອົາ ສະນັ້ນເຮົາຈະມາປະຕິບັດເນາະ ປະຕິບັດເລີຍ. ເລີ່ມຈາກຂໍ້ທີ 1 ນີ້ເນາະ. ຂໍ້ທີ 1 ເພິ່ນວ່າໃຫ້ເຮົາຊອກຫາ V1 ເນາະ, ອາຈານກໍຈາກ Vn ມາແລ້ວເນາະ ກໍຢາກໄດ້ V1 ກໍແທນ v ເທົ່າ 1 n ເທົ່າ 1 ເຂົ້າໄປເນາະ. ເຮົາຈະໄດ້ n V1 ເທົ່າກັບເນາະ 1 ກຳລັງ 1 ບວກໃຫ້ 1 ຄູນສັງຄະນິດຄອບແຕ່ 0 ຫາ ປີຄືເກົ່າ ຄູນໃຫ້ e ກຳລັງລົບ x ເພາະວ່າເຮົາແທນ n ເທົ່າ 1 ເຂົ້າໄປເນາະ, n ຄື 1 1 ຄູນ x ກໍຈະກາຍເປັນ x, x ຄູນລົບກໍຈະກາຍເປັນລົບ x ຄືເກົ່າເນາະ, ຄູນໃຫ້ sin x dx ຄືເກົ່າເນາະ. 1 ບວກ 1 1 ກຳລັງ 2 ອອກ 1 1 ບວກ 1 ກາຍເປັນ 2 ເນາະ, ຂຽນ 2 ຄືເກົ່າ ມາຄູນໃຫ້ສັງຄະນິດຄອບແຕ່ 0 ຫາ ປີ ຂອງ e ກຳລັງລົບ x ຄູນໃຫ້ sin x dx ເນາະ. ແລ້ວບັດນີ້ເຮົາມາເບິ່ງສັງຄະນິດຂອງເຮົາເນາະ ກໍຄືເປັນສັງຄະນິດພາກສ່ວນເນາະ ຫຼືເອົາງ່າຍໆວ່າເປັນສັງຄະນິດຮອບວຽນນະ. ສະນັ້ນເຮົາກໍຈະຕ້ອງໄດ້ວາງນະ ວາງເປັນສັງຄະນິດພາກສ່ວນ ແລ້ວກໍແກະອອກມາເນາະ. ຊຶ່ງອາຈານຈະວາງວ່າ i ເທົ່າກັບສັງຄະນິດຄອບແຕ່ 0 ຫາ ປີ ຂອງ e ກຳລັງລົບ x ຄູນໃຫ້ sin x dx ນະ. ເມື່ອອາຈານວາງ i ເທົ່າພົດນີ້ແລ້ວ ກໍແທນຄືນກໍຈະໄດ້ V1 ເທົ່າກັບ 2i ເລີຍ. ບັນຫາຄືເຮົາໄປຊອກຫາ i ຕໍ່ເນາະ. ສະນັ້ນເມື່ອອາຈານໄປຊອກຫາ i ນີ້ນະ ອາຈານກໍຈະວາງເປັນສັງຄະນິດພາກສ່ວນອອກມາ. ຄືເວລານີ້ອາຈານຈະພະຍາຍາມວາງເພື່ອໃຫ້ມັນເຂົ້າກັບສູດສັງຄະນິດຄອບແຕ່ ສັງຄະນິດຂອງ u dv ມັນຈະເທົ່າ uv ລົບໃຫ້ສັງຄະນິດຂອງ v du ເນາະ. ຖ້າມີຄອບເຮົາກໍພຽງແຕ່ແທນຄອບໃສ່ຊື່. ສະນັ້ນເວລານີ້ອາຈານຢາກໃຫ້ມັນງ່າຍຂຶ້ນ ອາຈານວາງ u ເນາະ ເທົ່າກັບ e ກຳລັງລົບ x ນີ້ ສ່ວນ dv ນະ dv ຈະເທົ່າກັບ sin x dx ເລີຍ. ແລ້ວຕົວເທິງນີ້ເຮົາຈະຄິດໄລ່ຜົນຕຳລາເນາະ, du ຈະເທົ່າກັບຜົນຕຳລາຂອງ e ກຳລັງລົບ x ເນາະ, ກໍຖືວ່າເອົາ x ກຳລັງ ເອົາລົບ x ມາຂີດກ່ອນນະ, ລົບ x ເຖິງມາຂີດອອກລົບ 1 ຄູນໃຫ້ e ກຳລັງລົບ x ຄືເກົ່າ dx ນະ. ແລ້ວຕົວລຸ່ມນີ້ເຮົາຈະຄິດໄລ່ສັງຄະນິດຂອງຕຳລາ sin, ສັງຄະນິດຂອງ sin x ເທົ່າກັບລົບ cos x ນະ. ແລ້ວເວລານີ້ເຮົາກໍຈະແທນໃສ່ສູດຕົວເທິງນີ້ເລີຍ ເປັນສັງຄະນິດພາກສ່ວນເລີຍ. ສັງຄະນິດພາກສ່ວນເມື່ອເຮົາວາງ uv ແລ້ວ ມັນກໍຈະເທົ່າກັບ uv ລົບໃຫ້ v d ສັງຄະນິດຂອງ v du ເນາະ. ເຮົາຈຶ່ງໄດ້ i ກາຍເປັນ uv ເລີຍ u ເມື່ອກີ້ເຮົາວາງນະ ຈະກາຍເປັນ e ກຳລັງລົບ x ອາຈານຢາກຂຽນເລີຍ v ກໍຄືລົບ cos ອາຈານເລີຍແຍກລົບອອກມາທາງໜ້ານີ້ຊື່ໆນະ ຈະກາຍເປັນ uv ຄອບແຕ່ 0 ຫາ ປີເລີຍ ລົບໃຫ້ສັງຄະນິດຂອງ v du ບາດນີ້ນະ ລົບໃຫ້ສັງຄະນິດຂອງ v du v ກໍຄືລົບ cos x ເນາະ ສ່ວນ u ກໍຄື v du ເດີ v du ເນາະ du ກໍຄືລົບ e ຄູນ e ລົບ e ທັງກຳລັງລົບ x dx ເນາະ. ແຕ່ຢູ່ໃນນີ້ມັນກໍຈະມີຄ່າລົບ ທາງເທິງກໍມີຄ່າລົບເນາະ ເພາະວ່າລົບໃຫ້ສັງຄະນິດຂອງ v du ນີ້. ສະນັ້ນລົບຄູນລົບກໍຈະກາຍເປັນບວກແລ້ວເນາະ. ລົບນີ້ແມ່ນມາຕາມສູດເນາະ ຕາມສູດຕົວເທິງ ຖືວ່າລົບນີ້ຍັງຮັກສາໄວ້ຄືເກົ່າເນາະ. ສະນັ້ນໃຫ້ພວກນ້ອງເຂົ້າໃຈວ່າ u ກໍມີລົບ v ກໍມີລົບ du ກໍມີລົບ ສະແດງວ່າລົບຄູນລົບກາຍເປັນບວກແລ້ວເນາະ. ລົບນີ້ມາຕາມສູດ ລົບຄູນບວກກໍຈະກາຍເປັນລົບອີກນະ. ຖືວ່າເວລານີ້ພວກເຮົາຈະເຫັນວ່າສ່ວນຕົວທີ່ເຮົາຄິດໄລ່ອອກມາແລ້ວ ຖ້າເຮົາແທນໃສ່ກໍຖືວ່າສາມາດໄລ່ໄດ້ຄ່າແບບງ່າຍດາຍເນາະ. ແຕ່ວ່າຢາກໃຫ້ມັນອະທິບາຍງ່າຍຂຶ້ນນະ ອາຈານກໍເລີຍວາງຕົວລັບໃດໜຶ່ງອີກເນາະ ວາງ a ເທົ່າກັບສັງຄະນິດຂອບເຕສູນຂອງ p ຄູນໃຫ້ e ກຳລັງລົບ x cos x dx ເນາະ ວາງ a ເທົ່າກັບໂຕນີ້ນະ ເພາະວ່າມັນເປັນສັງຄະນິດຮອບວຽນນະ ອາຈານເລີຍ ມັນເປັນຕຳລາຮອບວຽນ. ສ່ວນຫຼາຍຖ້າເປັນຕຳລາ e ກັບຕຳລາໄຕມົງມິຕິຢູ່ແບບນີ້ນະ ມັນສຸດທ້າຍມັນຕ້ອງເປັນຕຳລາຮອບວຽນ ເຮົາກໍຕ້ອງໄດ້ແກ້ແບບນີ້ເນາະ. ແຕ່ຖ້າເປັນຕຳລາພະຫຸພົດກັບຕຳລາ e ຫຼືຈະຕຳລາພະຫຸພົດກັບຕຳລາໄຕມົງມິຕິເນີ້ຍ ກໍຖືວ່າເຮົາສາມາດໄລ່ນະ ແບບບໍ່ມີຮອບວຽນນະ ໄດ້ນະ. ແຕ່ຢູ່ໃນນີ້ເຮົາກໍຈະໄລ່ເປັນແບບຮອບວຽນ ອາຈານເລີຍວາງ a ເທົ່າກັບໂຕນີ້ ແລ້ວຖ້າ a ເທົ່າກັບໂຕນີ້ ເອົາມາແທນຄືນ ໂຕນີ້ກໍຈະກາຍເປັນ a ເລີຍນະ. ອາຈານກໍເລີຍໝາຍ i ເທົ່າກັບໂຕນີ້ຄືເກົ່າເນາະ ແລ້ວມາລົບໃຫ້ a ກາຍເປັນສົມຜົນທີສອງ ບັດນີ້ນະ. ບັດນີ້ເຮົາຈຶ່ງໄປຊອກ a ນະ ຊອກ a ສຸດທ້າຍ a ກໍຈະຂຶ້ນກັບ i ເນາະ ແລ້ວຈຶ່ງແທນຄືນ ເພາະວ່າມັນເປັນສັງຄະນິດຮອບວຽນເນາະ. ເມື່ອອາຈານວາງ a ເທົ່າກັບໂຕເມື່ອກີ້ເນາະ ເຮົາກໍແກ້ເໝືອນເດີມເລີຍເນາະ ມັນກໍແກ້ເໝືອນກັບເມື່ອກີ້ເລີຍເນາະ ເຮົາກໍແກ້ເໝືອນເດີມເລີຍ. ຖືວ່າອາຈານກໍຈະວາງໃຫ້ມັນເຂົ້າກັບສູດສັງຄະນິດພາກສ່ວນຄືກັນເນາະ ສັງຄະນິດຂອງ u dv ເທົ່າ uv ລົບໃຫ້ສັງຄະນິດຂອງ v du ຄືເກົ່າ. ສະນັ້ນຢາກໃຫ້ມັນງ່າຍຂຶ້ນ ອາຈານກໍເລີຍວາງ u ອີກເນາະ ເທົ່າກັບ e ກຳລັງລົບ x dv ເທົ່າກັບ cos x dx ບັດນີ້ນະ. ທັງເທິງຖ້າເຮົາຄິດໄລ່ນະ ເຮົາຄິດໄລ່ຜົນຕຳລາກໍຈະໄດ້ລົບ x ມາຄີອອກລົບໜຶ່ງເນາະ ລົບໜຶ່ງຄູນ e ກຳລັງລົບ x ຄືເກົ່າ dx ທັງລົບນີ້ຄິດໄລ່ສັງຄະນິດ ສັງຄະນິດຂອງ cos ບັດນີ້ນະ ມັນຈະເທົ່າ sin x ລະນະ ເຮົາກໍຈະໄດ້ v ເທົ່າ sin x ລະນະ. ຕາມສູດ uv ລົບໃຫ້ v du ເນາະ ເຮົາຈຶ່ງເລີຍໄດ້ສັງຄະນິດ a ເທົ່າກັບ uv u ຄື e ກຳລັງລົບ x ເນາະ ຂຽນ ບັດນີ້ v v ຄື sin x ເຮົາກໍຈະຂຽນເລີຍ ຂອບເຕສູນຫາປີຄືເກົ່າເນາະ ມາລົບໃຫ້ສັງຄະນິດຂອງ v du ເນາະ ແຕ່ວ່າ v sin x ສ່ວນ du ມັນຈະເທົ່າລົບ x ຄູນໃຫ້ລົບ x ທັງໝົດກຳລັງ x ລົບ x ຄູນ dx ເນາະ ສະແດງວ່າລົບຄູນລົບກາຍເປັນບວກເນາະ ລົບຕົວນີ້ໄປຄູນລົບຕາມຕົວສູດນີ້ນະ ມັນຈະກາຍເປັນບວກລະ ອາຈານກໍເລີຍຂຽນເປັນບວກບາດດຽວເລີຍ. ຈຶ່ງຂອບເຕສູນຫາປີຂອງ u dv v du ເນາະ ເທົ່າກັບ uv ລົບໃຫ້ v du v ຄື sin x ນະ ອາຈານກໍເລີຍຂຽນ sin x ແລ້ວ du du ຄື e ກຳລັງລົບ x ອາຈານເລີຍເອົາ e ນີ້ມາຂຽນໄວ້ທາງໜ້າຊື່ໆນະ ລົບຄູນລົບກາຍເປັນບວກລະນະ ເດ້ ແລ້ວພວກນ້ອງຈະເຫັນວ່າສຳນວນນີ້ນະ ມັນກໍຈະກັບຄືນໄປເປັນ i ເນາະ. ອັນນີ້ແຫຼະຈຸດເມື່ອກີ້ອາຈານວ່າມັນເປັນຕຳລາຮອບ ມັນເປັນສັງຄະນິດຮອບວຽນ ເປັນຕຳລາຮອບວຽນ ສຸດທ້າຍມັນກໍຈະກັບຄືນມາເປັນ i ເນາະ. ອາຈານເລີຍ ບັດນີ້ພົດນີ້ອາຈານບໍ່ຂຽນພົດນີ້ລະ ອາຈານຂຽນ i ແທນບັດນີ້ນະ ທັງໝົດພົດນີ້ຄື i ເນາະ ເພາະວ່າເມື່ອກີ້ເຮົາວາງ i ເທົ່າກັບພົດນີ້ແລ້ວເດ້ເນາະ ເມື່ອກີ້ເຮົາວາງ i ເທົ່າກັບພົດນີ້ແລ້ວເນາະ. ເອົາງ່າຍຄືເມື່ອກີ້ອາຈານວາງ i ເທົ່າກັບພົດນີ້ ເວລານີ້ອາຈານຈະຂຽນ i ແທນເນາະ ເຮົາຈະໄດ້ a ເທົ່າກັບ e ກຳລັງລົບ x sin x ເນາະ ຂອບເຕສູນຫາປີບວກ i ເລີຍ. ບັດນີ້ເຮົາຈຶ່ງເອົາ a ນີ້ໄປແທນໃສ່ສອງເນາະ ແລ້ວພວກນ້ອງຈະເຫັນວ່າຕົວລັບກາຍເປັນ i ໝົດແລ້ວ ຕົວທີ່ເຫຼືອກໍຈະເປັນສັງຄະນິດທີ່ເຮົາໄລ່ອອກມາແລ້ວ ພຽງແຕ່ເຮົາແທນຂອບໃສ່ຊື່ເນາະ. ເມື່ອເຮົາແທນໃສ່ສອງປຶບເນາະ ອາຈານຈະຂຽນສອງອີກບາດໜຶ່ງເນາະ ຄືເມື່ອກີ້ເຮົາໄລ່ ມື້ນັ້ນເຮົາໄລ່ລະເນາະ ຄື i ເທົ່າກັບລົບ e ກຳລັງລົບ x cos x ຂອບເຕສູນຫາປີເນາະ ລົບ a ເນາະ. ອັນນີ້ກໍຄືສົມຜົນສອງ. ບັດນີ້ i ນີ້ a ນີ້ອາຈານບໍ່ຂຽນລະ ອາຈານເອົາທັງໝົດນີ້ມາຂຽນໃສ່ ແຕ່ວ່າອັນນີ້ເປັນເຄື່ອງໝາຍລົບ ອາຈານຈຶ່ງເອົາທັງໝົດຕົວນີ້ມາແທນໃສ່. ບັດນີ້ລົບຄູນເຂົ້າບວກໃສ່ກັນຈະກາຍເປັນລົບ ລົບຄູນບວກ i ຈະກາຍເປັນລົບ i ນະ ລົບ i ບັດນີ້ຍ້າຍຂ້າງຝັ່ງມັນກໍຈະກາຍເປັນບວກ i ບັດນີ້ນະ. ສ່ວນຕົວນີ້ອາຈານຈະຍ້າຍລົບ ອັນນີ້ມັນລົບເດີ ອາຈານຈະເອົາຂອບເທິງແທນລົບຂອບລຸ່ມເນາະ ສະເພາະຕົວນີ້ເດ້ ແຕ່ວ່າອາຈານຈະຍ້າຍລົບອອກ ລົບອອກນອກຊື່ໆເນາະ. ເອົາຂອບເທິງແທນໃສ່ກ່ອນເນາະ e ກຳລັງລົບ x ເອົາປີໄປແທນໃສ່ກັນເປັນ e ກຳລັງລົບປີເນາະ ຄູນໃຫ້ cos ຂອງປີເນາະ ເພາະເອົາຂອບເທິງແທນ ແລ້ວຈຶ່ງມາລົບຂອບລຸ່ມແທນເນາະ e ກຳລັງສູນເນາະ ຄູນໃຫ້ cos ຂອງສູນນະ ວົງເລັບ. ແລ້ວໂຕທີ່ຕໍ່ໄປນີ້ກໍຄືມັນມີເຄື່ອງໝາຍລົບຢູ່ນີ້ເນາະ ອາຈານກໍເລີຍຍ້າຍລົບອອກນອກຄືກັນ ແລ້ວເອົາຂອບເທິງແທນລົບຂອບລຸ່ມຄືເກົ່າ ຈະກາຍເປັນ x ກຳລັງລົບ pi ຄືເກົ່າ ຄູນໃຫ້ sin ຂອງ pi ລົບໃຫ້ x ກຳລັງສູນ sin ຂອງສູນ ບາດນີ້ນະ. ໄລ່ຕໍ່ i ບວກ i ສອງ i ເນາະ ລົບຄືເກົ່າເນາະ x ກຳລັງລົບ pi ບາດນີ້ cos ຂອງ pi ເທົ່າລົບໜຶ່ງເນາະ cos ຂອງ pi ເທົ່າລົບໜຶ່ງ ຊຶ່ງມື້ນັ້ນອາຈານກໍອະທິບາຍໃສ່ເຖິງນີ້ລະເນາະ ເດ້ ຄືອາຈານແຕ້ມງ່າຍໆອອກມາເນາະ ອະທິບາຍໃໝ່ຢູ່ລຸ່ມນີ້ກໍໄດ້ນະ. ອາຈານຈະພໍຂີດໃຫ້ພວກນ້ອງເຂົ້າໃຈຊື່ນະ ຕັ້ງແຕ່ສູນ ຄ່າສູນນີ້ນະມາຫານີ້ນະ ກໍຄືລົບໜຶ່ງນະ ແຕ່ອັນນີ້ກໍຄືແກ່ນ cos ເນາະ ສະແດງວ່າ cos ຂອງ pi ເນາະ ອັນນີ້ກໍຄື pi ເນາະ cos ຂອງ pi ມັນຈຶ່ງອອກລົບໜຶ່ງເນາະ ຕັ້ງແຕ່ສູນມາຫານີ້ກໍຄືລົບໜຶ່ງ ສະແດງວ່າຈຶ່ງອອກລົບໜຶ່ງ ແລ້ວ e ກຳລັງສູນນີ້ນະ e ກຳລັງສູນ e ຄືໃຫຍ່ກວ່າສູນ ແລ້ວຖືວ່າ e ກຳລັງສູນກໍອອກໜຶ່ງເນາະ cos ຂອງສູນອອກໜຶ່ງເນາະ cos ຂອງສູນອົງສາເນາະ ຂີດຕັ້ງແຕ່ສູນນີ້ໄປຫາສູນອົງສານີ້ກໍຄືໜຶ່ງເນາະ ສະແດງວ່າ cos ຂອງສູນອອກໜຶ່ງ ສະແດງວ່າໜຶ່ງຄູນໜຶ່ງເນາະ ທຳມະດາ ຕົວນີ້ກໍອອກໜຶ່ງເນາະ cos ຂອງສູນກໍອອກໜຶ່ງ ສະແດງວ່າໜຶ່ງຄູນໜຶ່ງມັນຈະອອກໜຶ່ງເລີຍນະ ແຕ່ວ່າອັນນີ້ມີຄ່າລົບຊື່ໆ ຈຶ່ງກາຍເປັນລົບໜຶ່ງນະ ໃຫ້ພວກນ້ອງເຂົ້າໃຈແບບນີ້ນະ ແລ້ວມາລົບຕົວທີ່ເຫຼືອຕໍ່ໄປເນາະ ຕົວທີ່ເຫຼືອນີ້ເຮົາຮູ້ວ່າ sin ຂອງ pi ນີ້ນະອອກສູນລະເນາະ ບໍ່ຈຳເປັນຫຼາຍເນາະ ເພາະວ່າແກ່ນ sin ຄືແກ່ນເທິງເນາະ ຢາກຮູ້ວ່າ sin ຂອງ pi ເທົ່າໃດ ຂີດຕັ້ງແຕ່ pi ໄປຕັດແກ່ນ sin ຢູ່ສູນນີ້ ສະແດງວ່າ sin ຂອງ pi ອອກສູນ ສູນຄູນເລກຫຍັງມັນກໍອອກສູນໝົດເລີຍນະ ສະແດງວ່າຜົນນີ້ອອກສູນ sin ຂອງສູນກໍອອກສູນເນາະ ຂີດໄປຕັດແກ່ນ sin ຄືກັນ ຕັດແກ່ນ sin ຢູ່ສູນນີ້ ສະແດງວ່າ sin ຂອງສູນອອກສູນ ສູນຄູນເລກຫຍັງກໍອອກສູນຄືກັນ ສະແດງວ່າສາມຕົວນີ້ໃກ້ໆກັນເປັນສູນເລີຍນະ ເຫຼືອແຕ່ຕົວນີ້ ເຮົາກໍຈະໄລ່ແຕ່ຕົວນີ້ນະ ບາດນີ້ລົບ ລົບຄູນບວກກໍຈະກາຍເປັນລົບນະ ແຕ່ວ່າລົບທາງນອກນີ້ນະ ອາຈານຄູນເຂົ້າເລີຍ ລົບຄູນລົບກາຍເປັນບວກອີກນະ ກໍຈະກາຍເປັນ e ກຳລັງລົບ pi ລົບຄູນລົບກາຍເປັນບວກໜຶ່ງນະ ບາດນີ້ສອງ i ເທົ່າກັບ e ກຳລັງລົບ pi ບວກໃຫ້ໜຶ່ງ ເຮົາຢາກໄດ້ແຕ່ i ເນາະ ເຮົາຢາກໄດ້ແຕ່ i ເຮົາກໍຖອນເນາະ ຍ້າຍຈາກຄູນໄປເປັນຫານ ເຮົາກໍຈະໄດ້ i ເທົ່າກັບໜຶ່ງບວກໃຫ້ e ກຳລັງລົບ pi ສ່ວນໃຫ້ສອງເລີຍ. ເວລານີ້ເຮົາໄດ້ i ແລ້ວເນາະ ເຮົາກໍເອົາໄປແທນໃສ່ສົມຜົນໜຶ່ງເລີຍເນາະ ເພາະວ່າເຮົາແທນໃສ່ສົມຜົນໜຶ່ງ ເຮົາກໍຈະໄດ້ສິ່ງທີ່ເຮົາຕ້ອງການກໍຄື v ໜຶ່ງເນາະ ອັນນີ້ກໍຄືສົມຜົນໜຶ່ງນະ ອາຈານກໍເອົາມາຂຽນອີກເທື່ອໜຶ່ງຢູ່ໃນນີ້ລະນະ ສະແດງວ່າເຮົາກໍເອົາພຽງແຕ່ເອົາ i ໄປແທນໃສ່ຊື່ໆນະ v ໜຶ່ງເທົ່າກັບສອງ i ເນາະ ອັນນີ້ i ກໍຄືໜຶ່ງບວກໃຫ້ e ກຳລັງລົບ pi ສ່ວນສອງ ເວລານີ້ສອງຫານສອງໝົດໄປເລີຍນະ ສຸດທ້າຍຍັງເຫຼືອໜຶ່ງບວກໃຫ້ e ກຳລັງລົບ pi ນະ ແຕ່ວ່າມັນຍັງເປັນກຳລັງລົບຢູ່ ເຮົາຢາກໄດ້ໃຫ້ມັນເປັນກຳລັງບວກນະ ເຮົາກໍອີງຕາມສູດເລກກຳລັງ a ກຳລັງລົບ m ມັນຈະເທົ່າໜຶ່ງສ່ວນ a ກຳລັງ n ນະ ເຮົາຈະໄດ້ ສຸດທ້າຍຈະໄດ້ v ໜຶ່ງເທົ່າກັບໜຶ່ງບວກໃຫ້ໜຶ່ງສ່ວນໃຫ້ e ກຳລັງ pi ນະ ອັນນີ້ກໍຄືຂໍ້ທີໜຶ່ງເນາະ ຂໍ້ທີໜຶ່ງກໍຖືວ່າເຮົາຊອກໄດ້ v ໜຶ່ງໄປແລ້ວ ບາດນີ້ຂໍ້ທີສອງ ຂໍ້ທີສອງເພິ່ນໃຫ້ເຮົາໄປຊອກຫາຂອບເຂດເນາະ L ເທົ່າກັບ ລິມິດ n ເຂົ້າຫາບວກສົງຂາຍຂອງ vn ເນາະ ສະນັ້ນອາຈານກໍຈະໝາຍນີ້ເປັນສົມຜົນໜຶ່ງເນາະ ເປັນສົມຜົນໜຶ່ງໄວ້ເລີຍ ບາດນີ້ເຮົາຕ້ອງໄປຊອກຫາ vn ນີ້ກ່ອນເນາະ ຊອກຫາ vn ເຊິ່ງຈາກນີ້ເຮົາກໍຮູ້ແລ້ວເນາະ ຈາກເງື່ອນໄຂ vn ເທົ່າກັບ n ກຳລັງສອງບວກໜຶ່ງ ຄູນໃຫ້ສັງຄະນິດຂໍ້ແຕກສູນຫາ pi ຂອງ e ກຳລັງລົບ nx ຄູນ sin x dx ນີ້ນະ ແລ້ວຢູ່ໃນນີ້ເນາະ ຢູ່ໃນນີ້ນະ ທຳມະດາ ເອົາ ອາຈານຈະວາງອີກເທື່ອໜຶ່ງເນາະ ຄືໂຕເມື່ອກີ້ນີ້ນະ ເຮົາວາງເປັນ i ເນາະ ອາຈານກໍເລີຍຂຽນເປັນ i ແທນເລີຍນະ ຂຽນເປັນ i ແທນເລີຍ ຂຽນ i ແລ້ວອາຈານຈະໝາຍເປັນສົມຜົນທີສອງໄວ້ເລີຍນະ ແລ້ວເຮົາຈຶ່ງໄປຊອກຫາ i ເນາະ ຖ້າເຮົາຊອກຫາ i ໄດ້ ເຮົາຈຶ່ງມາແທນໃສ່ນີ້ໄດ້ ເຮົາຈຶ່ງມາແທນໃສ່ນີ້ນະ ແລ້ວເຮົາກໍຈຶ່ງໄລ່ vn ຕໍ່ເນາະ ຫຼັງຈາກເຮົາໄດ້ vn ເຮົາຈຶ່ງໄປຊອກຫາຂອບເຂດ n ເຂົ້າຫາອະສົງໄຂຂອງ vn ນະ ຄວາມໝາຍຂອງມັນນະ ສະນັ້ນອາຈານຈຶ່ງໄປຊອກ i ກ່ອນ ເພື່ອມາແທນໃສ່ນີ້ນະ ຊອກ i ກໍແກ້ເໝືອນກັບເມື່ອກີ້ເລີຍເນາະ ແຕ່ວ່າເມື່ອກີ້ນີ້ເຮົາມີ n ກຳລັງສອງ ເຮົາມີໜຶ່ງກຳລັງສອງບວກໜຶ່ງເນາະ ແຕ່ວ່າໜຶ່ງບວກໜຶ່ງກໍເປັນສອງທາງໜ້ານີ້ຊື່ໆນະ ເດີ ແລ້ວກໍທາງໃນນີ້ກໍຈະກາຍເປັນ e ກຳລັງລົບ x ລະເນາະ ມັນບໍ່ມີ n ນະ ແຕ່ວ່າຢູ່ໃນນີ້ກໍຈະມີ n ເພາະວ່າເຮົາໄລ່ vn ເນາະ ເມື່ອກີ້ແມ່ນເຮົາໄລ່ສະເພາະ v ໜຶ່ງເນາະ ກໍແທນໜຶ່ງເຂົ້າໄປແລ້ວເນາະ ແຕ່ເມື່ອບັດນີ້ເຮົາມາໄລ່ vn ເຮົາກໍຈະໄລ່ແບບດຽວກັນນະ ແຕ່ ຕ່ວ່າຕັ້ງເລກກຳລັງຊື່ໆເນາະ ເຮົາກໍມາວາງຄືເກົ່າ ວາງ u ເທົ່າກັບ e ກຳລັງລົບ nx ບາດນີ້ນະ ແລ້ວກໍ dv ເທົ່າກັບ sin x dx ທາງເທິງນີ້ເຮົາໄລ່ຜົນຕຳລາເນາະ ເຮົາຈະເອົາລົບ nx ນີ້ມາຂີດເນາະ ຄືລົບ n ນີ້ຄືຈຳນວນຄົງຄ້າງເນາະ ທີ່ອາຈານເຄີຍອະທິບາຍໃຫ້ພວກນ້ອງແລ້ວວ່າ ເຮົາມີສູດຂອງຜົນຕຳລາເນາະ ເມື່ອໃດເຮົາມີຈຳນວນຄົງຄ້າງກັບ x ນີ້ນະ ຂີດນີ້ມັນຈະເທົ່າກັບ t ເລີຍເນາະ. ສະນັ້ນເອົາລົບ nx ນີ້ມາຂີດ ມັນຈະເທົ່າ n ເລີຍ ເພາະວ່າມັນມີລົບຢູ່ທາງໜ້ານີ້ ເມື່ອເຮົາເອົາລົບ n ທາງຄູນ x ນີ້ ເອົາລົບ n ນີ້ອອກນອກເລີຍ. ເອົາງ່າຍໆຄື ທີ່ແທ້ຈິງນີ້ ຂີດນີ້ມັນຈະເທົ່າກັບ kx ທັງໝົດ ຂີດນີ້ມັນຈະເທົ່າກັບເອົາຈຳນວນຄົງຄ້າງແຍກອອກຈາກຜົນຕຳລາໄດ້ນະ ຈຶ່ງເອົາ x ມາຂີດ ແຕ່ x ຂີດອອກໜຶ່ງເນາະ ສຸດທ້າຍ k ຄູນໜຶ່ງມັນອອກ k ນະ ອາຈານກໍມາຂຽນແບບນີ້. ສະນັ້ນອັນນີ້ກໍເໝືອນກັນເລີຍ ເມື່ອເຮົາເອົາລົບ nx ມາຂີດເນາະ ລົບ n ຄືຈຳນວນຄົງຄ້າງ ແຍກລົບ n ອອກນອກເລີຍ ເອົາ x ຂີດ x ຂີດອອກໜຶ່ງ ໜຶ່ງຄູນລົບ n ກໍຈະອອກລົບ n ເລີຍນະ ແລ້ວມາຄູນ e ກຳລັງລົບ nx ຄືເກົ່ານະ. ເພາະວ່າເຮົາມີສູດຜົນຕຳລາແບບນີ້ເດ້ເນາະ ເອົາງ່າຍ e ກຳລັງ ux ຊະເນາະ ຖືວ່າ e ກຳລັງ u ນີ້ຊະ ທັງໝົດຂີດມັນຈະເທົ່າກັບ u ຂີດຕ່າງຫາກ ແລ້ວມາຄູນໃຫ້ e ກຳລັງ u ນະ ຄວາມໝາຍຂອງມັນນະເນາະ. ເອົາ ສະນັ້ນ ຕົວຮູບນີ້ເຮົາກໍໄລ່ສັງຄະນິດເນາະ ບັດນີ້ນະ ເຮົາມີຮູ້ວ່າສັງຄະນິດຂອງເສັ້ນເທົ່າກັບລົບໂກເຊັກ ອາຈານຈະຂຽນແບບນີ້ ກໍໄລ່ແບບດຽວກັນກັບເມື່ອກີ້ເລີຍ ແຕ່ວ່າຫາສາ n ໄປຊື່ໆເນາະ ຄືເຮົາຈະເຂົ້າສູດແລ້ວນະ ເຮົາຈະໄດ້ສັງຄະນິດຂອງ u dv ຈະເທົ່າ uv ລົບໃຫ້ສັງຄະນິດຂອງ v du ເນາະ. ເຮົາຈຶ່ງໄດ້ຈັ່ງໃດ ບັດນີ້ນະ uv ເນາະ ບັດນີ້ນະ u ຄື e ກຳລັງລົບ nx v ກໍຄືລົບໂກເຊັກ ອາຈານຍັງເລີຍແຍກລົບອອກມາຢູ່ທາງນັ້ນນີ້ເນາະ ຈະໄດ້ u ຄູນ v ຄອບແຕ່ສູນຫາປີເນາະ ລົບໃຫ້ສັງຄະນິດເນາະ ຂອງ v du ບັດນີ້ນະ ສະແດງວ່າ du ມັນມີ n ເນາະ ມັນມີລົບ n ຢູ່ທາງໜ້ານີ້ ອາຈານເລີຍແຍກລົບ n ນີ້ອອກນອກເນາະ ເພາະວ່າຈຳນວນຄົງຄ້າງສາມາດແຍກອອກຈາກສັງຄະນິດໄດ້ນະ ອາຈານເລີຍແຍກຈຳນວນຄົງຄ້າງອອກນອກເລີຍ ແຍກລົບ n ອອກນອກເລີຍ ຈະໄດ້ ຈະມາລົບໃຫ້ສັງຄະນິດຂອງ v du ເນາະ ທີ່ແທ້ຈິງນີ້ນະ ລົບ n ນີ້ແຍກອອກນອກມາຄູນລົບຕົວນີ້ຈະກາຍເປັນບວກແລ້ວພີ່ນ້ອງເດີ ແຕ່ວ່າເນາະ v ນີ້ມັນມີຄ່າລົບອີກ ສະແດງວ່າລົບກໍຈະກາຍເປັນ ຄູນບວກອີກກໍຈະກາຍເປັນລົບອີກນະ ອາຈານກໍເລີຍແຍກລົບອອກນອກບາດດຽວເລີຍ ໃຫ້ພີ່ນ້ອງເຂົ້າໃຈແບບຊີ້ນະ ຂອງສັງຄະນິດຄອບແຕ່ສູນຫາປີຂອງ v du ເນາະ v ກໍຄືໂກເຊັກ du ກໍຄື e ກຳລັງລົບ nx ລະ ເພາະວ່າເຮົາແຍກ n ອອກນອກແລ້ວເນາະ ສະແດງວ່າຄູນນີ້ເຮົາສະຫຼັບແນວໃດກໍໄດ້ເນາະ ເຮົາຈຶ່ງຂຽນ e ກຳລັງລົບ nx ຄືເກົ່ານະ ຖືວ່າມັນເປັນຕຳລາ e ແລະ ຕຳລາຕາມມິຕິຄືເກົ່າ ສະແດງວ່າສຸດທ້າຍມັນກໍຈະຕ້ອງເປັນຕຳລາຮອບວຽນຄືເກົ່າເນາະ. ທີ່ແທ້ຈິງບົດເລກຍີ່ປຸ່ນນີ້ມັນມັກຈະຕໍ່ເນື່ອງກັນເນາະ ເອົາຄວາມໝາຍງ່າຍໆ ຄືຖ້າເຮົາແກ້ໄດ້ຂໍ້ທີໜຶ່ງເມື່ອກີ້ລະ ຂໍ້ທີສອງນີ້ແນ່ນອນເຮົາກໍຕ້ອງແກ້ໄດ້ນະ ເພາະວ່າມັນແກ້ໄປແບບສະໄຕດຽວກັນເນາະ. ສະນັ້ນ ຢູ່ໃນນີ້ອາຈານກໍເລີຍວາງອີກເນາະ ວາງ a ເທົ່າກັບສັງຄະນິດຕົວນີ້ຄືເກົ່າເນາະ ແຕ່ວ່າພຽງແຕ່ເຮົາຍັງເຫຼືອ n ຊື່ໆນະ ເມື່ອກີ້ເຮົາບໍ່ມີ n ຊື່ໆເນາະ ເຮົາກໍຂຽນຄືນຕົວນີ້ຄືເກົ່າເນາະ ລົບ n ຄືເກົ່າ a ວາງເທົ່າກັບພວກນີ້ລະ. ເວລານີ້ອາຈານໝາຍນີ້ເປັນສົມມຸດທີສາມ ເວລານີ້ເຮົາຈະໄປແກ້ a ເນາະ ໄປຊອກຫາ a ເນາະ ເຮົາກໍຈະຊອກຫາ a ເຮົາກໍຈະໃຊ້ສັງຄະນິດພາກສ່ວນເໝືອນເດີມເນາະ ຄືເຮົາຈະໄປວາງ u ເທົ່າກັບ e ກຳລັງລົບ nx ແລ້ວກໍ dv ເທົ່າກັບໂກເຊັກ dx ຄືເກົ່າ ແລ້ວຄິດໄລ່ຜົນຕຳລາກໍໄລ່ແບບດຽວກັນເລີຍ ມັນຈະອອກລົບ n e ກຳລັງລົບ nx dx ຄືເກົ່າເນາະ ສັງຄະນິດຂອງໂກເຊັກອອກຊິນລະບັດນີ້ນະ. ບັດນີ້ເຮົາຈະໄປແທນຕາມສູດເນາະ ມັນຈະເທົ່າກັບ uv ເນາະ u ຂອງເຮົາຄື e ກຳລັງລົບ n v ຂອງເຮົາຄື sin x ລະ ສະແດງວ່າເຮົາຈຶ່ງຂຽນຄອບແຕ່ສູນຫາປີເລີຍເນາະ uv ຄອບແຕ່ສູນຫາປີເລີຍ ມາລົບໃຫ້ສັງຄະນິດຂອງ v du ບັດນີ້ນະ v sin x du ກໍຄືລົບ n ເນາະ ຄູນ e ກຳລັງລົບ nx ສະແດງວ່າລົບ n ນີ້ອາຈານແຍກອອກນອກເນາະ ລົບ n ນີ້ມາຄູນໃຫ້ເຄື່ອງໝາຍລົບຕາມສູດນີ້ນະ ເນາະ ລົບຄູນລົບກໍຈະກາຍເປັນບວກລະນະ. ແລ້ວຍັງເຫຼືອຂອງ v du ເນາະ ກໍຄື e ກຳລັງລົບ nx v ກໍຄື sin x du ເນາະ ແຕ່ວ່າເວລານີ້ອາຈານບໍ່ຂຽນ du ອາຈານຂຽນຕົວນີ້ແທນແລ້ວເດ ມັນຈະກາຍເປັນ dx ນະ. ແລ້ວເວລານີ້ກໍເໝືອນກັບເມື່ອກີ້ເລີຍ ຂໍ້ເມື່ອກີ້ເລີຍນະ ທີ່ອາຈານອະທິບາຍໄປແລ້ວວ່າ ຕັ້ງແຕ່ຕົ້ນເຮົາກໍວາງ i ເທົ່າກັບຜົນນີ້ ແລ້ວສຸດທ້າຍຜົນນີ້ກໍຈະກາຍເປັນ i ຄືເກົ່ານະ ອາຈານບໍ່ຂຽນຕົວນີ້ລະ ອາຈານຂຽນ i ແທນ ແລ້ວກໍຈະກາຍເປັນ a ເທົ່າກັບ e ກຳລັງລົບ nx sin x ຄອບແຕ່ສູນຫາປີ ບວກໃຫ້ n ນະ i ເພາະວ່າອາຈານ ເມື່ອກີ້ເຮົາຮູ້ແລ້ວວ່າເຮົາວາງ i ຕັ້ງແຕ່ຕົ້ນເທົ່າກັບຜົນນີ້ເນາະ. ເຮົາກໍເອົາສົມຜົນນີ້ໄປແທນໃສ່ສົມຜົນທີສາມ ເມື່ອກີ້ອາຈານວາງນີ້ນະ. ສຸດທ້າຍເຮົາກໍຈະເອົາ a ໄປແທນໃສ່ນີ້ເລີຍ ລົບ n ຄືເກົ່າເນາະ, a ກໍຄືຜົນນີ້ເນາະ. ເວລານີ້ອາຈານຈະຄູນລົບເຂົ້າເນາະ, ສ່ວນຜົນນີ້ຮັກສາໄວ້ຄືເກົ່າຊື່ໆເນາະ. ຜົນນີ້ຮັກສາໄວ້ຄືເກົ່າ ຄູນລົບ n ເຂົ້າ ກໍຈະກາຍເປັນລົບ n ຄູນ e ກຳລັງ n x ເນາະ ຄູນ sin x ຄອບແຕ່ 0 ຫາ pi ເນາະ ລົບໃຫ້ນະ. ສ່ວນຕົວນີ້ເຮົາຄູນ n ເຂົ້າ ອັນນີ້ມີ n ຕົວໜຶ່ງນະ ຖືວ່າກໍຈະເປັນ n ກຳລັງສອງ i ນະ. ບັດນີ້ເຮົາຈຶ່ງມາໄລ່ເລີຍ ເຮົາຈຶ່ງມາໄລ່ຄືກັບເມື່ອກີ້ເລີຍເນາະ. ເຮົາກໍເອົາຄອບເທິງແທນລົບກົ້ນຄືເກົ່າເນາະ ແລ້ວຕົວທີ່ເຫຼືອນີ້ນະ ອາຈານຈະເອົາມາຂຽນໄວ້ທາງໜ້າຄືເກົ່າເນາະ ນະ ເພາະວ່າມັນມີຄ່າລົບຢູ່ທາງນີ້ເນາະ ທີ່ແທ້ຈິງນີ້ນະເນາະ ລົບຢູ່ທາງນີ້ເດີ້ ແລ້ວລົບ n ກຳລັງສອງ i ນີ້ນະ ຖ້າອາຈານຍ້າຍຂັ້ນຟ້າມານະ ກໍຈະກາຍເປັນບວກເລີຍນະ ກໍຈະກາຍເປັນຍ້າຍຂັ້ນຟ້າຈາກເຄື່ອງໝາຍເທົ່ານີ້ມາເປັນ i ກຳລັງສອງ i ມາບວກໃຫ້ i ນີ້ ເທົ່າເບື້ອງນີ້ນະ ເບື້ອງນີ້ກໍຂຽນໄວ້ຄືເກົ່າເນາະ. ອາຈານຈະເຫັນວ່າມັນຄອບຄືກັນເນາະ ຄອບຄືກັນ ເຮົາກໍຈະເໝືອນກັບເມື່ອກີ້ເລີຍເນາະ. ເມື່ອກີ້ເຮົາໄລ່ໄປແລ້ວ ເຮົາບໍ່ຈຳເປັນໄລ່ຄືນເນາະ ສະເພາະໂຕ sin ນີ້ນະ ເພາະວ່າເມື່ອກີ້ເຮົາໄລ່ແລ້ວເນາະວ່າ ເອົາຄອບເທິງແທນລົບກົ້ນລຸ່ມເນາະ sin pi ເທົ່າ 0 sin 0 ເທົ່າ 0 ສະແດງວ່າເບື້ອງນີ້ເຖິງວ່າເຮົາຈະໄລ່ໄປຕາມຄອບນີ້ກໍຖືວ່າອອກ 0 ເລີຍ ສະແດງວ່າສາມຕົວນີ້ອາຈານຈະບໍ່ໄລ່ເລີຍເນາະ ອາຈານຈະໄລ່ແຕ່ຕົວທີ່ເຫຼືອນີ້ນະ ນະ ຕົວທີ່ເຫຼືອນີ້ມັນຕ່າງເດ້ ເພາະວ່າມັນເປັນຕຳລາ cos ເນາະ ສະແດງວ່າເອົາຄອບເທິງແທນລົບກົ້ນລຸ່ມນະ ຄື e ກຳລັງລົບ n pi ເລີຍ ເອົາ pi ໄປແທນ x ເລີຍ cos pi ເລີຍ ມາລົບໃຫ້ e ກຳລັງ 0 ບັດນີ້ເອົາຄອບລຸ່ມແທນເລີຍ ບ່ອນໃດມີ x ໄປເອົາ 0 ໄປແທນໃສ່ບ່ອນນັ້ນເລີຍ e ກຳລັງ 0 ລົບໃຫ້ cos ຂອງ 0 ລົບ 0 ນີ້ຄືເມື່ອກີ້ອາຈານອະທິບາຍໄປວ່າ ເຖິງວ່າເຮົາແທນກໍຈະກາຍເປັນ 0 ເລີຍ ເພາະເຮົາຮູ້ວ່າ sin ຂອງ pi ອອກ 0 sin ຂອງ 0 ອອກ 0 ເດ້ນະ. ອີກຢ່າງໜຶ່ງເຮົາໄລ່ໄປຕາມຂໍ້ທີໜຶ່ງລະນະ ມັນກໍເໝືອນກັບເມື່ອກີ້ເລີຍເນາະ ສະແດງວ່າເຮົາຈຶ່ງບໍ່ໄລ່ລະ ມັນຈຶ່ງເສຍເວລາ ໝາຍເຖິງວ່າເຮົາຂຽນກໍອອກ 0 ຄືເກົ່າເນາະ. ແລ້ວຕໍ່ໄປເຮົາກໍໄລ່ຕົວນີ້ເລີຍ ຕົວນີ້ອາຈານຈະແຍກ i ອອກເປັນສ່ວນຄູນເນາະ ຍັງເຫຼືອ i ກຳລັງ n ກຳລັງສອງບວກໜຶ່ງເນາະ ເທົ່າກັບລົບ e ກຳລັງລົບ n pi ເນາະ ເພາະວ່າ cos ຂອງ pi ອອກລົບໜຶ່ງ ຄືເມື່ອກີ້ອາຈານອະທິບາຍໄປແລ້ວເນາະ ອາຈານອະທິບາຍໄປແລ້ວວ່າ cos ຂອງ pi ອອກລົບໜຶ່ງ ແລ້ວມາລົບໃຫ້ e ກຳລັງ 0 ອອກໜຶ່ງເນາະ cos ຂອງ 0 ອອກໜຶ່ງ ສະແດງວ່າໜຶ່ງຄູນໜຶ່ງອອກໜຶ່ງ ບັດນີ້ຄູນລົບເຂົ້າ ບັດນີ້ນະ ຄູນລົບເຂົ້າຊື່ໆນະ ບັດນີ້ລົບໜຶ່ງນີ້ນະ ມາຄູນລົບຕົວນີ້ກໍຈະກາຍເປັນບວກນະ ກໍຈະກາຍເປັນ e ກຳລັງລົບ n pi ນະ ມາລົບຄູນລົບກາຍເປັນບວກນະ ກໍຈະມາບວກໜຶ່ງນະ. ເວລານີ້ເຮົາຕ້ອງການ i ຊື່ໆເນາະ ເຮົາກໍມີແຕ່ຖອນ i ເນາະ ນະ ເຮົາກໍມີແຕ່ຖອນ i ຍ້າຍຈາກຄູນໄປເປັນຫານນະ ຍ້າຍຈາກຄູນໄປເປັນຫານ ສະແດງວ່າຜົນນີ້ຍ້າຍຈາກຄູນໄປເປັນຫານ ຈຶ່ງກາຍເປັນໜຶ່ງບວກ e ກຳລັງລົບ n x ລົບ n pi ສ່ວນໃຫ້ n ກຳລັງສອງບວກໜຶ່ງ. ບັດນີ້ເຮົາແທນໃສ່ສອງເນາະ ເພາະວ່າເຮົາຢາກໄດ້ vn ເດ້ ຖ້າເຮົາໄດ້ vn ແລ້ວ ເຮົາຈຶ່ງໄປຊອກຫາຂອບເຂດ n ກໍຫາອະສົງໄຂຂອງ vn ໄດ້ເນາະ ສະແດງວ່າເຮົາໄປແທນໃສ່ສົມຜົນໜຶ່ງນີ້ນະ i ອາຈານບໍ່ຂຽນລະ ອາຈານຂຽນຕົວເທິງນີ້ມາແທນໃສ່ນະ ພໍດີເນາະ ພໍດີພົດນີ້ກັບພົດນີ້ຄືກັນ ຖືວ່າມັນຈະຂັດກັນໄປເລີຍ ສຸດທ້າຍຍັງເຫຼືອໜຶ່ງບວກ e ກຳລັງລົບ n pi ເນາະ ສຸດທ້າຍໄດ້ vn ເທົ່າກັບໜຶ່ງບວກໃຫ້ e ກຳລັງລົບ n pi ລະ ເຮົາຢ່າໄປ ຢູ່ໃນນີ້ຍັງເປັນຄ່າລົບນະ ອາຈານເລີຍຕາມສູດທີ່ວ່າມື້ນັ້ນອາຈານອະທິບາຍໄປແລ້ວວ່າ a ກຳລັງລົບ n ເທົ່າກັບໜຶ່ງສ່ວນ a ກຳລັງ n ເນາະ ຖືວ່າອັນນີ້ກໍຈະກາຍເປັນໜຶ່ງບວກໃຫ້ e ກຳລັງໜຶ່ງສ່ວນໃຫ້ e ກຳລັງ n pi ລະ. ບັດນີ້ເຮົາໄປແທນໃສ່ສົມຜົນໜຶ່ງເນາະ ເພື່ອເຮົາໄປຊອກຫາ l ເດ້ເນາະ ເມື່ອກີ້ອາຈານວາງຕົວນີ້ເປັນສົມຜົນໜຶ່ງລະ ສຸດທ້າຍຈຶ່ງໄດ້ l ເທົ່າກັບລິມຂອບເຂດ n ເກົ້າຫາອະສົງໄຂຂອງ vn ເນາະ ກໍຄືເອົາ vn ໄປແທນໃສ່ເລີຍເນາະ ສຸດທ້າຍເຮົາກໍຈະແທນໃສ່ເລີຍ ຄືບ່ອນໃດມີ n ກໍເອົາອະສົງໄຂໄປແທນໃສ່ບ່ອນນັ້ນເນາະ ອະສົງໄຂໄປແທນ ສະແດງວ່າ e ກຳລັງອະສົງໄຂຄູນ pi ນະ ອະສົງໄຂຄູນຈຳນວນຈິງ ກໍອອກອະສົງໄຂນະ e ກຳລັງອະສົງໄຂກໍອອກອະສົງໄຂນະ ອັນນີ້ຈຳນວນຈິງຫານອະສົງໄຂອອກສູນເນາະ ໃຫ້ພວກນ້ອງເຂົ້າໃຈແບບນີ້ນະ ໃຫ້ພວກນ້ອງເຂົ້າໃຈວ່າຈຳນວນຈິງຫານອະສົງໄຂອອກສູນເນາະ ແລະ ອະສົງໄຂຄູນຈຳນວນຈິງມັນກໍອອກອະສົງໄຂເນາະ ໃຫ້ພວກນ້ອງເຂົ້າໃຈແບບນີ້ໄດ້. ແລ້ວຈຳນວນຈິງກຳລັງອະສົງໄຂ ຫຼື e ກຳລັງອະສົງໄຂ ມັນກໍອອກອະສົງໄຂອີກເນາະ ສະແດງວ່າສຸດທ້າຍຈຶ່ງໄປກາຍເປັນໜຶ່ງບວກໃຫ້ໜຶ່ງສ່ວນອະສົງໄຂອອກສູນ. ສຸດທ້າຍຍັງເຫຼືອແຕ່ໜຶ່ງເນາະ. ສະແດງວ່າຂໍ້ສອງນີ້ຄຳຕອບກໍຄືໜຶ່ງນະ. ບາດນີ້ເຮົາຕໍ່ຂໍ້ທີສາມເລີຍເນາະ. ຂໍ້ທີສາມນີ້ ບາດນີ້ເພິ່ນໃຫ້ລອງມາໄລ່ຜົນບວກບາດນີ້ນະ, ຜົນບວກຕັ້ງແຕ່ k ເທົ່າໜຶ່ງຫາ R ສົງໄຂຂອງ VK ບາດນີ້ນະ ລົບ L. ເມື່ອກີ້ເຮົາຊອກ VN ແລ້ວເຮົາຢາກໄດ້ VK ເຮົາກໍແທນ n ເທົ່າ k ເຂົ້າໄປຊີ້ນະ. L ນີ້ກໍຄືໜຶ່ງເນາະ, ເມື່ອກີ້ເຮົາຊອກໄດ້ L ເທົ່າໜຶ່ງ ແລ້ວເຮົາກໍແທນໃສ່ເນາະ. ບາດນີ້ເຮົາຈຶ່ງໄດ້ເອົາ VK ມາແທນໃສ່ເລີຍເນາະ, ເພາະວ່າເມື່ອກີ້ເຮົາໄດ້ VN ແລ້ວເດ້, VN ເທົ່າກັບໂຕນີ້ເດ້. ເຮົາຢາກໄດ້ VK ເຮົາກໍຈາກ VN ເທົ່າໜຶ່ງບວກໃຫ້ໜຶ່ງສ່ວນໃຫ້ e ກຳລັງ n pi ນີ້. ຖ້າເຮົາຢາກໄດ້ VK ເຮົາກໍແທນ n ເທົ່າ k ເຂົ້າໄປ ຊຶ່ງ VK ກໍຈະເທົ່າໜຶ່ງບວກໃຫ້ໜຶ່ງກຳລັງ n ກໍຄື k ແລ້ວບາດນີ້ນະ k pi ນະ. ອາຈານກໍເລີຍແທນໃສ່ຮູບນີ້ເລີຍນະ. ພໍດີໜຶ່ງກັບລົບໜຶ່ງນີ້ໝົດໄປນະ, ຍັງເຫຼືອແຕ່ໜຶ່ງສ່ວນໃຫ້ e ກຳລັງ k pi ນີ້ນະ. ສຸດທ້າຍເຮົາຈຶ່ງໄດ້ ເຮົາຂຽນເປັນຮູບຮ່າງຜົນບວກເຈມອອກມາເລີຍເນາະ, ຜົນບວກບໍ່ສິ້ນສຸດເນາະ, ຕັ້ງແຕ່ k ຫາບວກສົງໄຂ. ສະແດງວ່າເຮົາຕ້ອງເລີ່ມແທນ k ເທົ່າໜຶ່ງ ເທົ່າສອງ ເທົ່າສາມ ໄປເລື້ອຍໆເນາະ. ເຮົາຈະແທນປະມານ 30 ພົດເພື່ອມາສັງເກດນະວ່າມັນເປັນອັນດັບຫຍັງເນາະ. ພໍດີ k ເທົ່າໜຶ່ງ ເຮົາຈະໄດ້ k ໜຶ່ງຄູນ pi ກໍຈະກາຍເປັນ pi ເນາະ, ໜຶ່ງສ່ວນ pi ກໍ k ເທົ່າສອງເນາະ ກໍຈະກາຍເປັນສອງ pi, k ເທົ່າສາມ ສາມ pi, k ເທົ່າສີ່ ສີ່ pi ນະ. ມັນຈະເປັນລັກສະນະແບບນີ້ໄປ ຊຶ່ງມັນຈະເປັນ A1 A2 A3 ໄປເລື້ອຍໆເນາະ, ບໍ່ສິ້ນສຸດເນາະ. ແຕ່ວ່າເຮົາມາວິເຄາະເນາະ, ເຮົາມາວິເຄາະ ເຮົາເຫັນວ່າສາຍອັນດັບຂອງເຮົາປະກອບກັນເປັນອັນດັບທະວີຄູນແຮມບໍ່ສິ້ນສຸດເນາະ. ເປັນຫຍັງນະ? ເພາະວ່າເຮົາຮູ້ວ່າ ເຮົາກໍທົດສອບໄດ້ວ່າຕົວທະວີຄູນນີ້ມັນຈະເທົ່າກັບພົດທີສອງມາຫານພົດທີໜຶ່ງ ແລະ ຈາກພົດທີສາມຫານພົດທີສອງນີ້ ສຸດທ້າຍເທົ່າໜຶ່ງສ່ວນ e ກຳລັງ k ສະແດງວ່າມັນປະກອບກັນເປັນອັນດັບທະວີຄູນແຮມບໍ່ສິ້ນສຸດນະ, ເພາະວ່າມັນນ້ອຍລົງ ນ້ອຍລົງໄປເນາະ. ເມື່ອເປັນອັນດັບທະວີຄູນແຮມບໍ່ສິ້ນສຸດແລ້ວ ຖືວ່າມັນຈະກາຍເປັນເຊຣີເນາະ, ຫຼືເອົາງ່າຍໆຄືຜົນບວກ ເຮົາສາມາດມີຜົນບວກບໍ່ສິ້ນສຸດຂອງອັນດັບທະວີຄູນເປັນບໍ່ສິ້ນສຸດ ຄື SR ສົງໄຂເທົ່າກັບ A1 ສ່ວນໃຫ້ໜຶ່ງລົບ R ນະ. ພຽງແຕ່ເຮົາໄປແທນໃສ່ເລີຍ A1 ເຮົາຮູ້ແລ້ວວ່າແມ່ນໜຶ່ງສ່ວນໃຫ້ e ກຳລັງ k e ກຳລັງ pi ເນາະ, ແລ້ວສ່ວນໃຫ້ໜຶ່ງລົບໃຫ້ໜຶ່ງ ສ່ວນໃຫ້ໜຶ່ງລົບໃຫ້ຕົວ R ເນາະ, R ນີ້ເມື່ອກີ້ເຮົາຫາມາໄດ້ແລ້ວ ກໍຄືໜຶ່ງສ່ວນໃຫ້ e ກຳລັງ pi ນະ, ເຮົາກໍແທນໃສ່ເລີຍນະ. ສ່ວນທາງລຸ່ມນີ້ເຮົາກໍຂຶ້ນຄູ່ຮ່ວມ e ຄູນໜຶ່ງກໍຈະກາຍເປັນ e ກຳລັງ pi ລົບໜຶ່ງນະ, ສ່ວນ e ກຳລັງ pi ຄືເກົ່າ. ເວລານີ້ເຮົາກໍອີງຕາມຄຸນລັກສະນະນອກຄູນນອກເນາະ, ນອກຄູນນອກໃສ່ເທິງເນາະ, ໃນຄູນໃນໃສ່ລຸ່ມເນາະ. ສະແດງວ່າ e ກຳລັງ pi ໄປຄູນໜຶ່ງກໍ e ກຳລັງ pi, ໃນຄູນໃນເນາະ, e ກຳລັງ pi ໄປຄູນໃຫ້ e ກຳລັງ pi ລົບໜຶ່ງ. ແລ້ວເວລານີ້ພວກນ້ອງເຫັນວ່າ e ກຳລັງ pi ກັບ e ກຳລັງ pi ຮວມໄປເນາະ, ສຸດທ້າຍຍັງເຫຼືອໜຶ່ງສ່ວນໃຫ້ e ກຳລັງ pi ລົບໜຶ່ງນະ. ອັນນີ້ກໍຄືຄຳຕອບເລີຍນະ. ສະນັ້ນເຮົາຈຶ່ງໄດ້ຜົນບວກບໍ່ສິ້ນສຸດເນາະ ກໍຄືໜຶ່ງສ່ວນໃຫ້ e ກຳລັງ pi ລົບໜຶ່ງເນາະ. ອັນນີ້ກໍຄືຄຳຕອບເລີຍເດີ ພີ່ນ້ອງເດີເນາະ. ຖືວ່າຂໍ້ສາມນີ້ກໍຖືວ່າຈົບເທົ່ານີ້ເນາະ. ເອົາ ມື້ນັ້ນອາຈານກໍແກ້ອະທິບາຍໄປລະອຽດແລ້ວເນາະ, ແຕ່ວ່າອາຈານລືມບັນທຶກວິດີໂອເນາະ, ເລີຍມາບັນທຶກວິດີໂອຄືນຊື່ໆເນາະ. ອາຈານກໍເລີຍມາອະທິບາຍຄືນຊື່ໆເນາະ ເພື່ອເຮົາບໍ່ໄດ້ແກ້ຄືນເນາະ, ເພາະວ່າແກ້ຄືນກໍຄືເກົ່າເນາະ, ເພາະວ່າອາຈານຈະອັດວິດີໂອນີ້ເພື່ອໃຫ້ນ້ອງໆທີ່ມາເບິ່ງຍ້ອນຫຼັງເນາະ ຫຼືອາດຈະເປັນໃຫ້ເກັບໃຫ້ລຸ້ນນ້ອງໆຕໍ່ໄປເນາະ, ເພາະວ່າອາຈານຈະເກັບເປັນວິດີໂອໄວ້ເນາະ ເພື່ອສືບທອດໃຫ້ລຸ້ນນ້ອງໆຕໍ່ໄປເລີຍເນາະ. ເອົາ ຖືວ່າມື້ນີ້ເຮົາຈະເອົາສ່ຳນີ້ກ່ອນເນາະ. ສະເພາະວິດີໂອນີ້ນະ ຖ້ານ້ອງໃດເບິ່ງແລ້ວຍັງບໍ່ເຂົ້າໃຈເນາະ ຂັ້ນຕອນໃດກໍຖືວ່າທັກຫາອາຈານເນາະ, ເພາະວ່າອາຈານກໍມີເບີ F ເນາະ 9693564 ເນາະ ເປັນເບີສ່ວນຕົວຂອງອາຈານເລີຍ ສາມາດທັກຫາສ່ວນຕົວໄດ້ເນາະ. ຖືວ່າວິດີໂອນີ້ເຮົາສ່ຳນີ້ຊະກ່ອນເນາະ. ໂອເຄ ພົບກັນວິດີໂອຕໍ່ໄປເນາະ.